Last night I lost all my patience. You were fucked up, I was wasted. Midsummer Madness. ສະບາຍດີ ມື້ນີ້ເຮົາຈະມານຳສະເໜີວິທີການນັບກຳມະຈອນ. ເຊິ່ງກ່ອນອື່ນເຮົາຈະມາຮູ້ກັນກ່ອນວ່າກຳມະຈອນແມ່ນຫຍັງ. ກຳມະຈອນແມ່ນການເຕັ້ນຂອງເສັ້ນເລືອດເຕັ້ນໃນຮ່າງກາຍຂອງຄົນເຮົາ ແລະ ມັນຈະມີຈັງຫວະທີ່ກົງກັນຂ້າມກັບການເຕັ້ນຂອງຫົວໃຈ. ເຊິ່ງອຸປະກອນໃນການນັບກຳມະຈອນກໍຄືຕ້ອງມີໂມງທີ່ຈະສາມາດນັບເຂັມວິນາທີທີ່ເດີນໄດ້ດີ ຫຼື ອາດຈະໃຊ້ໂທລະສັບມືຖືໃນການຈັບເວລາກໍໄດ້. ກ່ອນອື່ນແມ່ນຈະໃຫ້ຄົນເຈັບຢູ່ໃນທ່າສະບາຍ, ອາດຈະເປັນການນັ່ງ ແລ້ວກໍບອກໃຫ້ເຂົາເຈົ້າຮູ້ວ່າເຮົາຈະເຮັດຫຍັງ. ຂັ້ນຕອນທຳອິດແມ່ນໃຊ້ປາຍນິ້ວຊີ້ ນິ້ວກາງ ວາງລົງບ່ອນທີ່ມີກຳມະຈອນ, ບີບລົງເບົາໆ, ຫ້າມບີບແຮງ ຫຼື ໃຊ້ນິ້ວໂປ້ບີບ ພ້ອມທັງເບິ່ງເຂັມວິນາທີໄປພ້ອມ. ເຮົາຈະມາເລີ່ມເຮັດກັນເລີຍ. ເຮົາຈະເລືອກເອົາກຳມະຈອນຢູ່ບໍລິເວນຂະໝັບບ່ອນນີ້. ແລະ ຜ່ານໄປແລ້ວນັ້ນກໍເປັນການນັບກຳມະຈອນຂອງຄົນເຈັບຂອງເຮົາ, ເຊິ່ງເຫັນວ່າຜ່ານໄປໃນເວລາ 30 ວິນາທີ ຫຼືວ່າເຄິ່ງໜຶ່ງຂອງນາທີ, ລາວມີກຳມະຈອນເຕັ້ນຢູ່ 35 ເທື່ອ, ຖືວ່າຢູ່ໃນເກນຂອງຄົນປົກກະຕິ, ເພາະວ່າເດັກນ້ອຍເກີດໃໝ່ຈະມີກຳມະຈອນຢູ່ປະມານ 120 ຫາ 140 ເທື່ອຕໍ່ນາທີ. ເດັກນ້ອຍຈະມີ 90 ຫາ 120 ເທື່ອຕໍ່ນາທີ ແລະ ຜູ້ໃຫຍ່ກໍຈະມີປະມານ 70 ຫາ 80 ເທື່ອຕໍ່ນາທີ, ຜູ້ເຖົ້າຈະມີຢູ່ 60 ຫາ 90 ເທື່ອຕໍ່ນາທີ ແລະ ເດັກນ້ອຍທີ່ຢູ່ໃນທ້ອງຈະມີປະມານ 140 ຫາ 160 ເທື່ອຕໍ່ນາທີ. ມັນອາດຈະບໍ່ແນ່ນອນ, ອາດຈະມີການປ່ຽນແປງຕາມສະພາບ ກໍຄືເວລາຕົກໃຈ, ເວລາອອກແຮງງານມາເມື່ອຍໆ, ເວລາຕື່ນເຕັ້ນຕາມອາຍຸ, ມັນອາດຈະເຮັດໃຫ້ກຳມະຈອນເຕັ້ນໄວ ຫຼືວ່າເຕັ້ນຊ້າ. ແລະ ການນັບກຳມະຈອນນັ້ນບໍ່ແມ່ນຈະພຽງແຕ່ຢູ່ຂະໝັບ, ເພາະວ່າເກືອບທົ່ວຮ່າງກາຍທີ່ວ່າຮ່າງກາຍຂອງຄົນເຮົາມີເສັ້ນເລືອດເຕັ້ນ, ເຊັ່ນຢູ່ຂໍ້ແຂນບ່ອນນີ້, ບ່ອນຂາອ່ອນ, ບ່ອນຂໍ້ພັບແຂນແບບນີ້, ບ່ອນຄໍ, ບ່ອນຂະໝັບ, ແບບມີເກືອບທຸກສ່ວນໃນຮ່າງກາຍ. ແລະ ສຸດທ້າຍນີ້ກໍຂໍຈົບພຽງເທົ່ານີ້. ຂໍຂອບໃຈ.